ມື້ນີ້ກໍຊິພາທຸກຄົນມາຊັອບປິງຢູ່ຮ້ານນີ້ເລີຍ ເຊິ່ງກໍຖືວ່າເປັນຮ້ານກະເປົາອີກຮ້ານໜຶ່ງທີ່ວ່າຫັ້ນ ກົບຫັ້ນມັກແຮງເນາະ ເພາະວ່າກະເປົາຂອງເຂົາເຈົ້າຈະມີຄວາມໜ້າຮັກ ເປັນຕະມຸຕະມິອັນນັ້ນນີ້ ລະຮ້ານຂອງເຂົາເຈົ້າກະງາມໆເລີຍ. ເຊິ່ງມື້ນີ້ທາງຮ້ານກະມີສ່ວນລົດ20%ເນາະທຸກຄົນ. ນີ້ມາເປີດປະເດີມດ້ວຍກະເປົາອັນນີ້ເລີຍທຸກຄົນ ມີຄວາມແບບໜ້າຮັກຕະມຸຕະມິອີ່ຫຼີທຸກຄົນແມ. ຈັບແບບໄປຊັອບປິງ ຫຼືວ່າຖືໄປອອກງານກໍໄດ້ເນາະ ຊິມີສີທະເລ ແລ້ວກໍສີຂາວນີ້. ອັນນີ້ກໍຊິເປັນກະເປົາໃສ່ເງິນຂອງເຂົາເຈົ້າ ກໍງາມແຮງທຸກຄົນ ມີຄວາມໜ້າຮັກຕະມຸຕະມິຫັ້ນນະທຸກຄົນ. ນີ້ເໝາະກັບສາວຫວານຫັ້ນນະທຸກຄົນ. ນີ້ເຫັນບໍ່ ກໍຊິມີຫຼາຍແບບຫຼາຍໂໝດເລີຍເນາະ. ນີ້ ອັນນີ້ກໍຊິແມ່ນດ້ານຂອງເກີບຂອງເຂົາເຈົ້າເນາະ ກໍເປັນສີພິງທີ່ວ່າກົບມັກຫັ້ນນະທຸກຄົນ. ອຸ້ຍ ງາມແຮງ. ນີ້ມາໂຊນນີ້ກໍແບບເປັນສາຍສະພາຍນ້ອຍຫັ້ນນະແຫຼະທຸກຄົນ ກໍງາມເນາະ ກໍມີຄວາມໜ້າຮັກ ແລະມັນກໍຊິມີຫຼາຍແບບຫຼາຍໂໝດຫຼາຍໄຊຫຼາຍຂະໜາດນີ້. ອັນນີ້ກໍຊິແມ່ນໄຊນ້ອຍທຸກຄົນ ລາຄາກໍ100ປາຍເນາະທຸກຄົນ. ອັນນີ້ກໍຊິແມ່ນສາຍອັນແບບຄຸນໜູຫັ້ນນະ ຄຸນໜູດູແພງເນາະ. ນີ້ກະເປົາຂອງທາງຮ້ານເນາະ ເພິ່ນກະຈະບໍ່ແພງປານໃດຫັ້ນນະທຸກຄົນ ກະບໍ່ໜັກກະເປົາ ບໍ່ໜັກກະເປົາປານໃດຫັ້ນນະ. ນີ້ ອັນນີ້ກະຊິແມ່ນອັນລາຄາກະ99ດອນເນາະທຸກຄົນ ລາຄາອອນເຊວຂອງມັນນີ້. ອັນນີ້ກະຊິແມ່ນໂຊນເກີບເນາະ ມັນກະຊິມີເກີບ ມີເຄື່ອງນອກເຄື່ອງນຸ່ງອີ່ຫຍັງເນາະ ຫຼາຍອັນຫຼາຍແນວທຸກຄົນ. ອຸ້ຍ ອັນໃດກະມີແຕ່ອັນງາມໆ ອັນໃດກະອັນຢາກໄດ້ເນາະທຸກຄົນເນາະ. ນີ້ ອັນນີ້ກະຊິແມ່ນທາງດ້ານແວ່ນຕາເນາະ ແລ້ວກະເຄສໂທລະສັບ ແລ້ວກະ ແຕ່ວ່າໂຕປະເປົາເພິ່ນກະເອີ້ນມາວ່າ ອັນ ເຈົ້າມາເບິ່ງໂຕນີ້ແມ້ ວ່າຊັ້ນ. ນີ້ ທ້າວກະຮູ້ໃຈວ່າ ອັນ ກົບມັນເປັນຄົນມັກ ອັນ ຄິດຕົງຄິດຕີ້ຫັ້ນນະແຫຼະທຸກຄົນແມ. ຄິດຕີ້ກະງາມໆ ທຸກຄົນ ກະຢາກໄດ້ເດ້ທຸກຄົນ ແຕ່ວ່າກະເນາະ ກະຊິຊື້ໄປຫຍັງເນາະທຸກຄົນເນາະ ກະໄດ້ແຕ່ມາຈັບເບິ່ງຫັ້ນນະທຸກຄົນແມ. ອັນນີ້ກະງາມທຸກຄົນ ໂອ້ ເປັນຕ່າງຫູໃສ່ແຂນ ພວງກະແຈອີ່ຫຍັງກະມີເນາະ. ນີ້ກະເປົານ້ອຍນີ້ກະບອກເລີຍວ່າໜ້າຮັກແຮງທຸກຄົນ. ໂອ້ຍ ແມ ຕະມຸຕະມິແຮງທຸກຄົນ. ອັນນີ້ກະຊິແມ່ນໂຊນຂອງໃສ່ກະເປົາເງິນເນາະທຸກຄົນເນາະ. ນີ້ກະເປົາເງິນຂອງເຂົາເຈົ້າກະແບບລົດເປັນລົດນະທຸກຄົນ ລົດອັນ20%ແລ້ວນະ ກະຍັງມາລົດອີກ70%ເນາະ ມັນກະຈະຕົກເປັນໜ່ວຍໜຶ່ງປະມານ30ປາຍດອນ ຫຼືວ່າ40ດອນນີ້ແຫຼະເນາະ. ແລ້ວແຕ່ໄຊແຕ່ຂະໜາດນະທຸກຄົນແມ ກະມີຫຼາຍສີຫຼາຍໂໝດຫຼາຍລາຍໃຫ້ເລືອກເລີຍທຸກຄົນ ເຫັນບໍ່? ອຸ້ຍ ບອກເລີຍວ່າງາມແຮງອັນນີ້. ອັນນີ້ທຸກຄົນ ມາໂຊນນີ້ກະເປັນກະເປົາອັນ ກະເປົາຈີບຫັ້ນນະທຸກຄົນ. ເນາະ ຊິວ່າຈັ່ງໃດດີເນາະນີ້ ແລະນີ້ກະມາເຫັນກະເປົາໜ່ວຍນີ້ທຸກຄົນ ກະ ອຸ້ຍ ງາມແຮງ ແຕ່ວ່າໜັກທຸກຄົນ ກະວາງໄວ້ກ່ອນເນາະ. ນີ້ ອັນນີ້ກະຊິແມ່ນໂຊນເຄື່ອງປະດັບເນາະ ກະຊິເປັນສາຍຄົງສາຍແຂນ ຕັ້ງຕຸ້ມຫອກຕຸ້ມຫູ ເວລາກົບມານະ ກົບຈະຕ້ອງໄດ້ແວະນະທຸກຄົນ ເພາະວ່າມັກເປັນແບບພວກເຄື່ອງປະດົງປະດັບອີ່ຫຍັງຫັ້ນນະແຫຼະ ບໍ່ໄດ້ຊື້ໄດ້ຈັບກະມີແຮງແລ້ວຫັ້ນນະທຸກຄົນເນາະ. ຜູ້ໃດເປັນຄືກັນຢູ່ບໍ່?